ສະບາຍດີທຸກຄົນ ສະບາຍດີພີ່ນ້ອງທາງຝັ່ງໄທ ແລະກະຝັ່ງລາວເດີ. ມື້ນີ້ພໍ້ກັບສາວປະພາສາວລາວຄືເກົ່າຈ້າ. ອັນນີ້ສາວປະພາກະເລີກງານລຽບຮ້ອຍແລ້ວກັບທີມງານເນາະເນາະ. ພາກັນເລີກງານແລ້ວກະຍ່າງອອກມາແຕ່ໝ່ອງເຮັດງານເນາະພີ່ນ້ອງ. ໝ່ອງເຮັດງານເຮົາກະຊິຢູ່ຕະຫຼາດໂບເບເນາະ. ມື້ນີ້ເຮົາກະຍ່າງມາລໍລົດເມເລີຍ. ເທິງລົດເມກະຄົນຫຼາຍໆ ພີ່ນ້ອງ. ມື້ນີ້ລົດຕິດ ຕິດເນາະ ແຖວຕະຫຼາດໂບເບ. ຖ້າໃຜເຄີຍຢູ່ກະຊິຮູ້ເນາະ. ຕອນນີ້ເຮົາກະຮອດວົງວຽນໃຫຍ່ແລ້ວ. ຂະໜາດຮອດວົງວຽນໃຫຍ່ລົດຍັງຕິດເນາະພີ່ນ້ອງ. ມື້ນີ້ກະອາກາດຮ້ອນຫຼາຍເນາະ. ຂະໜາດ 4-5 ໂມງແລງລົດຍັງຕິດຕິດພີ່ນ້ອງ. ຕອນໝູ່ເພິ່ນກະເລີກງານຄືກັນເນາະ. ຕອນນີ້ສາວປະພາກະລໍລົດ ຖ້າຂຶ້ນລົດ ສົມມຸດລູກເຮົາກະມາລຽບຮ້ອຍແລ້ວ. ເຮົາກະຂຶ້ນລົດໄດ້ເລີຍ ເພື່ອຊິໄປວັດສຸວັນເນາະຈ້າ ເພາະວ່າເຮົາຕ້ອງລົງວັດສຸວັນ. ອັນນີ້ເຮົາກະມາຮອດແຖວກຸງທົນເນາະ ແຖວ BTS. ຫຼາຍຄົນກະມາຂຶ້ນ BTS ໝ່ອງນີ້ເນາະພີ່ນ້ອງ ເພື່ອຈະໄປເຮັດງານໝ່ອງອື່ນ ສະດວກສະບາຍເນາະ ເພາະວ່າປະເທດໄທມັນມີລົດ BTS ລົດໄຟຟ້າຈັ່ງຊີ້ພີ່ນ້ອງ. ກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ຂອບໃຈ.